ຂໍເປັນເຄື່ອງປະຄັບປະຄອງສະເຫຼີມສະຫຼອງສະຕິປັນຍາຂອງພວກທ່ານທັງຫຼາຍ ຕາມສົມຄວນແກ່ກາລະເວລາ. ມື້ນີ້ພວກເຮົາມາເອົາບຸນ, ຄຳວ່າມາເອົາບຸນເອົາກຸສົນ ຄືມາເອົາຄຸນງາມຄວາມດີໃຫ້ແກ່ຕົນເອງ ແລະ ຍາດຕິພີ່ນ້ອງ. ການເອົາບຸນເອົາກຸສົນນີ້ ບຸນໃນຫຼັກພຸດທະສາສະໜາ, ກຸສົນໃນຫຼັກພຸດທະສາສະໜາ. ກຸສົນແປວ່າຄວາມສະຫຼາດໃນການເອົາຄຸນງາມຄວາມດີ. ບຸນນັ້ນກໍຄືຄວາມສຸກກາຍສຸກໃຈ. ບາບ ແລະ ບຸນບໍ່ໄດ້ເປັນຮູບປະທຳ, ແຕ່ວ່າເປັນນາມມະທຳ, ບໍ່ສາມາດຈັບຕ້ອງສຳຜັດໄດ້ ບາບບຸນຄຸນໂທດ. ແຕ່ວ່າເຮົາກໍສາມາດສຳຜັດໄດ້ດ້ວຍໃຈ. ຄົນໃດມີບຸນ ມີຄວາມຈະເລີນຮຸ່ງເຮືອງ, ກິນມີສຸກ, ກິນກໍສຸກ, ໄປກໍສຸກ, ມາກໍສຸກ, ນັ່ງນອນກໍມີແຕ່ຄວາມສຸກ, ເອີ້ນວ່າຄົນມີບຸນ. ກົງກັນຂ້າມ ຄົນບໍ່ມີບຸນ ຄືຄົນມີບາບ. ບາບມັນເປັນຂອງຮ້ອນ, ບາບມັນເປັນຂອງໄໝ້, ບາບມັນເປັນຂອງເສື່ອມ. ຄົນມີບາບໄປໃສກໍທຸກ, ກິນກໍທຸກ, ນັ່ງກໍທຸກ, ນອນກໍທຸກ, ໄປໃສມາໃສທຸກ. ມີລູກກໍບໍ່ຄືໝູ່, ມີຫຼານກໍບໍ່ຄືໝູ່, ມີຜົວກໍບໍ່ຄືໝູ່, ມີໜ້າທີ່ການງານກໍລຸກໆດອນໆ ບໍ່ຈະເລີນຮຸ່ງເຮືອງ. ອັນນີ້ເຮົາເອີ້ນວ່າຄົນບໍ່ມີບຸນ. ໂອ້ ເອີຍ ຄືບຸນນ້ອຍແທ້ເດ້, ວາສະໜານ້ອຍແທ້ເດ້. ເຮັດຫຍັງກໍຄືບໍ່ຂຶ້ນບໍ່ເກີນ, ມີລູກກໍຕິດຢາຊະ, ມີຜົວກໍຂີ້ເຫຼົ້າຊະ, ມີເມຍກໍຫຼິ້ນໄພ້ຊະ. ເຮົາຈຶ່ງເອີ້ນວ່າຄົນມີບຸນນ້ອຍ ວາສະໜານ້ອຍ. ແຕ່ກົງກັນຂ້າມ ພວກເຮົາຈະຄ່ອຍເປັນຜູ້ມີບຸນມີວາສະໜາ, ເກີດມາມີອາການ 32 ຢ່າງຄົບບໍລິບູນ, ມີຫູຕາຕັ້ງຄົບ, ມີໜ້າທີ່ການງານ, ມີຄອບຄົວທີ່ອົບອຸ່ນ, ມີລູກເມຍທີ່ດີ, ມີສາມີທີ່ດີ, ເຮົາເອີ້ນວ່າຄົນມີບຸນ. ແຕ່ເຖິງຢ່າງນັ້ນກໍຕາມ, ເຖິງເຮົາຈະມີບຸນນ້ອຍຫຼາຍຂະໜາດໃດກໍຕາມ, ເຮົາກໍຍັງບໍ່ອີ່ມໃນບຸນ. ພວກທ່ານທີ່ພາກັນມາເຮັດບຸນເຮັດກຸສົນໃນມື້ນີ້, ມາຕັ້ງກອງອັດຖະເຖິງສາມກອງ, ແລ້ວກໍພາພໍ່ພາແມ່ເຮັດບຸນເຮັດກຸສົນໄວ້ໃນພະພຸດທະສາສະໜາ. ການກະທຳເຊັ່ນນີ້ໃນພຸດທະສາສະໜາ, ພະພຸດທະເຈົ້າຊົງຍົກຍ້ອງສັນລະເສີນວ່າເປັນຜູ້ມີຄວາມກະຕັນຍູຮູ້ຄຸນ, ກະຕັນຍູກະຕະເວທີ, ກະຕັນຍູຮູ້ຈັກຮູ້ຄຸນ, ຮູ້ຄຸນວ່າຜູ້ນັ້ນເປັນພໍ່ຕົນເອງ, ເປັນແມ່ຕົນເອງ, ເປັນປູ່ຍ່າຕາຍາຍ, ເປັນລຸງປ້ານ້າອາຂອງຕົນເອງ. ນີ້ຄືຮູ້ຈັກຄຸນ. ຮູ້ຈັກຄຸນຄືຮູ້ຈັກຕອບແທນ, ຮູ້ຈັກຕອບແທນຄຸນງາມຄວາມດີຂອງພໍ່ຂອງແມ່ຕົນເອງ. ອັນນີ້ຈຶ່ງເອີ້ນວ່າເປັນຜູ້ມີຄວາມກະຕັນຍູກະຕະເວທີ. ຕອນເພິ່ນມີຊີວິດຢູ່ ເຮົາກໍຕອບແທນເພິ່ນດ້ວຍເຂົ້ານ້ຳໂພຊະນາອາຫານ, ທີ່ຢູ່ທີ່ອາໄສ, ຢາຮັກສາໂລກ. ອັນນີ້ຄືພວກທ່ານທັງຫຼາຍຕອບແທນຕອນເພິ່ນມີຊີວິດ. ແຕ່ເພິ່ນເສຍຊີວິດໄປແລ້ວ, ເຮົາຈະເອົາທີ່ຢູ່ທີ່ກິນອາໄສ, ລົດລາງພາຫະນະ, ເຍົ້າເຮືອນຄົວກິນໃຫ້ເພິ່ນ ກໍບໍ່ສາມາດເອົາໄປໄດ້. ສິ່ງທີ່ເຮົາໃຫ້ໄດ້ຄືບຸນກັບສິນ. ເຮົາຈຶ່ງມາພາກັນເຮັດບຸນເຮັດກຸສົນອຸທິດໄປໃຫ້ແກ່ເພິ່ນທີ່ເສຍຊີວິດໄປ. ນີ້ຈັດວ່າເປັນລູກຫຼານຜູ້ມີຄວາມກະຕັນຍູຮູ້ຄຸນ. ບາງຄົນນັ້ນເກີດມາບໍ່ຄ່ອຍຮູ້ຄຸນບິດາມານດາ, ບໍ່ຮູ້ປູ່ ບໍ່ຮູ້ຄຸນຄຸນພວກ, ໄປຮູ້ຄຸນສານພະພູມ. ລູກຫຼານບາງຄົນໄປອອກເຮືອນນົບສານພະພູມ, ເວລາຊິເຂົ້າເຮືອນກໍຂາບສານພະພູມ, ເຫັນຈຸມປວກກໍຂາບຈຸມປວກ, ແຕ່ບໍ່ເຄີຍຂາບພໍ່ຂາບແມ່, ບໍ່ເຄີຍໄຫວ້ພໍ່ໄຫວ້ແມ່ຈັກເທື່ອບາງຄົນ. ບາງຄົນເອົາໝາມາລ້ຽງ, ຊື້ໝາເປັນໂຕໝື່ນສອງໝື່ນມາລ້ຽງ, ລ້ຽງແລ້ວກໍອາບນ້ຳໃຫ້ໝາ, ປ້ອນເຂົ້າໃຫ້ໝາ, ແຕ່ວ່າພໍ່ແມ່ຕົນເອງບໍ່ເຄີຍອາບນ້ຳໃຫ້ຈັກເທື່ອ, ບໍ່ເຄີຍປ້ອນເຂົ້າປ້ອນນ້ຳໃຫ້ພໍ່ແມ່ຈັກເທື່ອ. ໝາກໄມ້ໝາກຕອກ ນ້ຳດຳນ້ຳແດງ ນ້ຳຂຽວປູນ ໄປໃຫ້ສານພະພູມກິນ, ໄປໃຫ້ຈຸມປວກກິນ, ອາຫານແຊບໆ ຫຍ້ຳຕັບຫຍ້ຳໄຕໃຫ້ໝາກິນ, ປ້ອນເຂົ້າໝາ. ບາງຄົນໝາຂີ້ມ້ຽນຂີ້ໝາດີຄືຫຍັງ, ວັນເສົາອາທິດພາໝາໄປທ່ຽວສວນສະໜຸກ, ອາບນ້ຳບ່ອນນັ້ນ ອາບນ້ຳບ່ອນນີ້, ແຕ່ພໍ່ແມ່ບໍ່ເຄີຍຖາມໃຫ້ ບໍ່ເຄີຍພາໄປທ່ຽວເລີຍ ບໍ່ເຄີຍອາບນ້ຳໃຫ້ພໍ່ໃຫ້ແມ່ ບໍ່ເຄີຍມ້ຽນຂີ້ພໍ່ຂີ້ແມ່ ບໍ່ເຄີຍນົບເຄີຍກາບພໍ່ແມ່. ອັນນີ້ສະແດງວ່າເຮົາບໍ່ຮູ້ຈັກຄຸນ ເຮົາໄປນົບໄປກາບຜິດສະຖານທີ່. ໝາມັນເຄີຍອຸ້ມເຄີຍເຢ້ຍເຮົາຢູ່ທີ່ໃດ? ສານພະພູມເຄີຍອຸ້ມເຄີຍເຢ້ຍ ເຄີຍເຊັດຂີ້ເຊັດຍ່ຽວເຮົາຢູ່ໃສ? ເຄີຍແບກເຄີຍຫາບບໍ່? ເຄີຍສົ່ງຄ່າຮຽນບໍ່? ເຄີຍອົບເຄີຍລົມສັ່ງສອນເຮົາຢູ່ໃສ? ເວລາເຈັບໄຂ້ໄດ້ປ່ວຍໄປໂຮງໝໍ ສານພະພູມໄປເຝົ້າພວກເຈົ້າ ພໍ່ແມ່ໄປນັ່ງເຝົ້າ. ເວລາບໍ່ມີເງິນໄປຂໍໃຜ? ຂໍພໍ່ຂໍແມ່. ເວລາໃບຕາດິນບໍ່ມີ ໄປຄ່າລົດຄ່າລາງໄປຂໍພໍ່ຂໍແມ່. ເວລາໄປຂໍສານພະພູມຖືກເລກນຳລ້ານສອງລ້ານ ໂອ້ຍ ຍອງວ່າສານພະພູມມັນດີ. ແຕ່ຕົວເອງຂໍພໍ່ຂໍແມ່ໝົດໄປຈັກລ້ານ ໝົດໄປຈັກຕື້ ໝົດໄປເທົ່າໃດ ບໍ່ສຳນຶກ ລູກຫຼານບາງຄົນ. ອັນນີ້ເຮົາເປັນຜູ້ສຳນຶກບຸນຄຸນບິດາມານດາ ຕອນເພິ່ນມີຊີວິດຢູ່ ເຮົາກໍພາເພິ່ນເຮັດບຸນເຮັດກຸສົນຄືຊີ້ແຫຼະ ພວກທ່ານທັງຫຼາຍ ພາພໍ່ພາແມ່ ພາພີ່ພານ້ອງເຮັດບຸນກຸສົນ. ອັນທີສອງ ພໍ່ແມ່ມີຊີວິດຢູ່ໄດ້ອະນຸໂມທະນານຳ. ອັນທີສາມ ເພິ່ນເສຍຊີວິດໄປກໍໄດ້ຮັບສ່ວນບຸນສ່ວນກຸສົນຈາກລູກຈາກຫຼານ. ນີ້ຖືວ່າເປັນການເຮັດບຸນເຮັດກຸສົນທີ່ຖືກຕ້ອງຕາມຫຼັກພຸດທະສາສະໜາ. ເຮົາຍັງໄດ້ສ້າງຄຸນງາມຄວາມດີໃນໄວ້ພຸດທະສາສະໜາອີກ ແລ້ວກໍຍັງໄດ້ອຸທິດບຸນກຸສົນໄປໃຫ້ແກ່ຍາດພີ່ນ້ອງອີກ. ດັ່ງພວກທ່ານທັງຫຼາຍໄດ້ເຮັດກອງອາທະເຖິງສາມກອງ ທີ່ເປັນກອງລະຂຶ້ນຫຼາຍຢ່າງ. ຄຳວ່າເຮັດກອງອາທະນີ້ ບາງຄົນບາງທ່ານອາດຈະຄິດ ເອະ ມັນມີອານິສົງຢ່າງໃດ? ມັນໄດ້ບຸນແນວໃດ? ຫຼັງຈາກເຮົາເຮັດບຸນເຮັດກຸສົນໃຫ້ພໍ່ໃຫ້ແມ່ເຮົາແລ້ວ ເຮົາໄດ້ມີຄວາມຕອບບຸນແທນຄຸນບິດາມານດາ ປູ່ຍ່າຕາຍາຍເຮົາແລ້ວ ເຮົາໄດ້ອຸທິດບຸນກຸສົນໃຫ້ແລ້ວ ແລະ ເຮົາຍັງໄດ້ສ້າງກອງອາທະຂຶ້ນມາແບບນີ້ ມັນຈະມີອານິສົງກັບເຮົາຢ່າງໃດ? ໃນຫຼັກພຸດທະສາສະໜາ ພະພຸດທະເຈົ້າຊົງກ່າວແກ່ອະຫັນໂຕເສດຖີວ່າ ບຸກຄົນໃດປະກອບໄປດ້ວຍສັດທາໜຶ່ງ, ປະກອບໄປດ້ວຍສິນໜຶ່ງ, ປະກອບໄປດ້ວຍຈາຄະໜຶ່ງ, ປະກອບໄປດ້ວຍສຸຕະ ແລະ ປັນຍາໜຶ່ງ, ປະກອບໄປດ້ວຍທຳຫ້າປະການນີ້ ແລ້ວມາແຕ່ງແປງກອງອາທະ. ກອງອາທະໃນຫຼັກພຸດທະສາສະໜານັ້ນມີຢູ່ແປດປະການ. ອາທະແປວ່າແປດ. ບາງຕຳລາເພິ່ນກໍວ່າ ເພິ່ນກໍນັບວິທີກັນ ແຕ່ວ່າອາທະແປດມັນມີຫຍັງ? ມີຜ້າສາມໜ້າໜຶ່ງ ລິກຊິ ຜ້າສາມນັ້ນກໍຄືມີຫຍັງ? ມີຜ້າໄຕໜຶ່ງໄຕ ໃນຜ້າໄຕນັ້ນກໍຈະມີໜຶ່ງ ຜ້າສັງຄາຕິ ຄູບາອາຈານພາດມາ ຜ້າສັງຄາຕິ ສັງຄາຕິແປວ່າຫົ່ມຊ້ອນກັນມາ. ໃນສະໄໝຄັ້ງພຸດທະການ ບໍ່ມີຜ້າຫົ່ມໂຕໆ ບໍ່ມີອັນນັ້ນນີ້ ເພິ່ນກໍເລີຍຜ້າສັງຄານັ້ນໄປ ເວລາໄປນອນຕາມທາງອອກທຸດົງມັນໜາວ ກໍເລີຍພື້ຜ້າຫົ່ມ ຜ້າສັງຄານັ້ນມາເປັນຜ້າຫົ່ມຊ້ອນກັນມາ. ເວລາອາບນ້ຳ ບໍ່ມີຜ້າອາບນ້ຳ ພື້ຜ້າສັງຄານັ້ນໄປນຸ່ງອາບນ້ຳ. ເວລານອນ ບໍ່ມີຜ້າປູນອນ ພື້ຜ້າສັງຄາປູນອນ. ເວລາລົງອຸໂບສົດ ບໍ່ມີຜ້າລົງອຸໂບສົດ ກໍພື້ຜ້າສັງຄານັ່ງ. ອັນຜ້າສັງຄາຕິແປວ່າຫົ່ມຊ້ອນກັນໜາວ. ອັນທີສອງຄືຜ້າຄຸມ ຜ້າຕະລະວັດສະກັງ ຄູບາອາຈານຄຸມນີ້ແຫຼະ ເປັນການປົກປິດຮ່າງກາຍ ກັນເຫຼືອກ ກັນຮ້ອນ ກັນໜາວ ກັນຍຸງ. ອັນທີສາມ ຜ້າອຸດຕະລະວັດສະກັງ ຜ້າສະບົງ ຜ້າສະບົງແປວ່າຜ້າຊ້ອນກັນໄວ້ທາງໃນນີ້ ຄືສະໄໝເມື່ອກ່ອນຜູ້ເຖົ້າຜູ້ແກ່ເຮົາ ເວລາເພິ່ນມີສິ້ນ ເພິ່ນມີສິ້ນຊ້ອນໃນ ສິ້ນຊ້ອນໃນໄວ້ ບໍ່ໃຫ້ມັນກັນຊ່ອງ ເວລາມັນເປິມັນເປື້ອນອີ່ຫຍັງ ມັນຖືກຊັ້ນໃນໄວ້ ເອີ້ນວ່າສິ້ນຊ້ອນໃນ. ຜ້າສະບົງຄູບາອາຈານເອົາເປັນຜ້າຊ້ອນໃນ ອັນນີ້ຜ້າສັງ. ນ້ຳໜຶ່ງນັ້ນທຳມາແນວຕອງນ້ຳ. ສະໄໝເມື່ອກ່ອນເຮົາບໍ່ມີນ້ຳດື່ມບໍລິສຸດນີ້ ຄູບາອາຈານຕ້ອງກິນນ້ຳຫ້ວຍ ນ້ຳຮ່ອງ ນ້ຳພູ ນ້ຳຂອງຕົ້ມ ແລ້ວກໍເອົາມາຕອງ ແລ້ວກໍສັງບໍ່ໃຫ້ມີມົດມີແມງມາເຂົ້າຫັ້ນ. ນີ້ນ້ຳໜຶ່ງ. ເຫຼັກສີ່ນີ້ຈະມີໜຶ່ງ ບາດສຳລັບຄູບາອາຈານເອົາໄວ້ບິນທະບາດລ້ຽງຊີວິດ. ສອງ ມີດຕັດເລັບ ເວລາເລັບຍາວຕັດເລັບ. ສາມ ມີດແຖ ເວລາຜົມຍາວກໍແຖຜົມແຖໜວດ. ສີ່ ເຂັມຫຍິບຜ້າ ເວລາຜ້າຜູກຂາດ ຄູບາອາຈານເອົາເຂັມຫຍິບຜ້າ. ອັນນີ້ຄືຜ້າສາມນ້ຳໜຶ່ງ ເຫຼັກສີ່ ເອີ້ນວ່າອາທະ ອາທະແປດ. ບາງຄົນກໍຕັດອັນເຂັມຫຍິບຜ້າອອກ ແລ້ວນັບຜ້າມາຄົດ ຜ້າມັດແອວນະ. ຜ້າມັດແອວໃນສະໄໝຄັ້ງພຸດທະການກໍຄືຊິບໍ່ມີ ມັນໜ້າຈະເປັນແບບນີ້ນະ ໃນບາງຕຳລາ. ແລ້ວເຮົາມາຖວາຍຂອງພະເດ້ ໄດ້ບຸນຢ່າງໃດ? ຖ້າສົມມຸດເຮົາມີສັດທານ້ອຍ ມີກຳລັງຊັບນ້ອຍ ເຮົາຈະເຮັດສ່ຳທີ່ວ່າ ເຮັດຜ້າສາມໜ້າ ໜຶ່ງເຫຼັກສີ່ ກໍຖືວ່າເປັນກອງອັດຖະເຊັ່ນກັນ. ຖ້າເຮົາມີສັດທາຫຼາຍ ເຮົາເຮັດກອງໃຫຍ່ແບບນີ້ ກອງໃຫຍ່ກໍມີອານິສົງສ່ຳກັນ. ແຕ່ວ່າຖ້າຂາດຜ້າສາມໜ້າ ໜຶ່ງເຫຼັກສີ່ ຈະເປັນກອງອັດຖະບໍ່ໄດ້. ຈະມີຕົ້ນກະລະພຶກ ມີຫຍັງກໍຕາມ ແຕ່ວ່າຂາດສີ່ຢ່າງນີ້ ຂາດແປດຢ່າງທີ່ພະພຸດທະເຈົ້າຊົງກ່າວ ຈະເປັນກອງອັດຖະບໍ່ໄດ້. ກອງອັດຖະນີ້ຖວາຍແລ້ວຈະມີອານິສົງຢ່າງໃດ? ພະພຸດທະເຈົ້າຊົງກ່າວແກ່ຫ້າໂຕເສດຖີວ່າ ຜູ້ໃດປະກອບໄປດ້ວຍທຳຫ້າປະການ ຄືມີສັດທາ ມີສິນ ມີຈາຄະ ມີສຸຕະ ແລະ ປັນຍາ ແລ້ວມາແຕ່ງແປງກອງອັດຖະນີ້ ຈະມີຜະລະອານິສົງ ແມ້ວ່າບຸກຄົນຜູ້ນັ້ນເສຍຊີວິດຕາຍແລ້ວເກີດ ເກີດແລ້ວຕາຍປະມານ 100 ຊາດ ຍ່ອມບໍ່ໄປສູ່ອະບາຍະພູມ ຄືເປດ ສັດນະຮົກ ສັດເດຍລະສານ ຍ່ອມບໍ່ໄປເກີດ. ເມື່ອສິ້ນຊີວິດຈາກມະນຸດແລ້ວຍ່ອມໄປສູ່ສຸຄະຕິສະຫວັນ. ເມື່ອສິ້ນຊີວິດຈາກສະຫວັນແລ້ວຍ່ອມມາເກີດເປັນມະນຸດຢ່າງນີ້ປະມານ 100 ຊາດ ເພາະອານິສົງແຫ່ງການຖວາຍກອງອັດຖະ. ເມື່ອເກີດມາເປັນມະນຸດກໍຍ່ອມມີອານິສົງຫ້າ ຄື ໜຶ່ງ ສຸກເພາະມີຊັບ, ສອງ ສຸກເພາະໃຊ້ຊັບ, ສາມ ສຸກເພາະມີຄູ່ຄອງດີ, ສີ່ ສຸກເພາະມີໜ້າທີ່ການງານດີ, ຫ້າ ສຸກເພາະບໍ່ເປັນໜີ້ໃຜ. ເພາະອານິສົງແຫ່ງການຖວາຍກອງອັດຖະນີ້ຈະນຳໃຫ້ຜົນປະມານ 100 ຊາດ. ແຕ່ວ່າຖ້າຊາດໃດເຮົາເກີດມາແລ້ວໄດ້ພົບພຸດທະສາສະໜາ ເຮົາມາເຮັດຕໍ່ ມັນກໍຈະມີອານິສົງສູງໆຂຶ້ນໄປ. ດັ່ງພວກທ່ານທັງຫຼາຍໄດ້ເຮັດໃນວັນນີ້ ຖືວ່າເປັນຜູ້ມີຄວາມກະຕັນຍູຮູ້ຄຸນ ແລະ ສ້າງບຸນສ້າງກຸສົນໃຫ້ແກ່ຕົນເອງຢ່າງໜຶ່ງ, ສ້າງບຸນສ້າງກຸສົນໃຫ້ແກ່ຍາດຕິພີ່ນ້ອງຢ່າງໜຶ່ງ ແລະ ສ້າງບຸນສ້າງກຸສົນໄວ້ໃນພຸດທະສາສະໜາຢ່າງໜຶ່ງ ເປັນການລຳລຶກນຶກເຖິງຫາຄຸນງາມຄວາມດີຂອງພຸດທະສາສະໜາ ຂອງຍາດຕິພີ່ນ້ອງ ແລະ ຂອງຕົນເອງ ນ້ອມອຸທິດໄປໃຫ້ແກ່ບິດາມານດາ ປູ່ຍ່າຕາຍາຍດັ່ງນີ້ ຖືວ່າເປັນສິ່ງທີ່ດີ ເປັນສິ່ງທີ່ປະເສີດ ເປັນສິ່ງທີ່ງອດງາມ ສົມດັ່ງພຸດທະພາສິດອາດຕະມາຍົກໄວ້ໃນເບື້ອງຕົ້ນວ່າ ອາທະສິເມ ອາກາສິເມ ຍາຕິມິດຕາ ສັກຂາ ຈະເມ ເປຕະນັງ ດັ່ງນີ້. ເມື່ອເຮົາເຈົ້າຂ້ອຍຜູ້ມີສະຕິປັນຍາ ມາລຳລຶກນຶກເຖິງຫາວ່າ ຜູ້ນັ້ນເປັນພໍ່ເຮົາ ຜູ້ນີ້ເປັນແມ່ເຮົາ ຜູ້ນີ້ເປັນປູ່ຍ່າຕາຍາຍ ເປັນລຸງປ້ານ້າອາເຮົາ ເຮົາລຳລຶກນຶກເຖິງຫາຄຸນງາມຄວາມດີຂອງເພິ່ນ ເຄີຍອຸ້ມເຄີຍເຈ້ຍເຮົາ ເຄີຍຫາບເຄີຍແບກ ເຄີຍເຊັດຂີ້ເຊັດຍ່ຽວໃຫ້ເຮົາ ເຄີຍຈູບຕີນຈູບມືເຮົາ ເຄີຍແປນນິ້ວຕີນນິ້ວມືເຮົາ ເຄີຍປ້ອນເຂົ້າປ້ອນນ້ຳໃຫ້ແກ່ເຮົາ ເຮົາລຳລຶກນຶກເຖິງຫາເຊັ່ນນີ້ ເຮົາຈຶ່ງພ້ອມກັນມາເຮັດບຸນເຮັດກຸສົນໃຫ້. ຕອນເພິ່ນມີຊີວິດຢູ່ ເຮົາກໍອຸທິດອະນຸເຄາະເຂົ້ານ້ຳໂພຊະນະອາຫານໃສ່ຕີນໃສ່ມືເພິ່ນ. ເວລາເພິ່ນເສຍຊີວິດແລ້ວ ມາເຮັດບຸນເຮັດກຸສົນໃຫ້ເພິ່ນ ຄືພວກທ່ານທັງຫຼາຍເຮັດນີ້ ຖືວ່າເປັນລູກຫຼານທີ່ມີຄວາມກະຕັນຍູຮູ້ຄຸນບິດາມານດາທີ່ແທ້ຈິງ. ສະນັ້ນວັນນີ້ຂໍອະນຸໂມທະນາບຸນກຸສົນ ໃນເຈດຕະນາອັນດີທີ່ພວກທ່ານທັງຫຼາຍໄດ້ເຮັດແລ້ວ ຂໍໃຫ້ບຸນກຸສົນທັງຫຼາຍທັງປວງນີ້ມີທານ ສິນ ພາວະນາ ຈົ່ງໄປຮອດໄປເຖິງດວງວິນຍານທີ່ພວກທ່ານທັງຫຼາຍໄດ້ກ່າວຊື່ສຽງນາມມານັ້ນ ແລະ ຂໍໃຫ້ບຸນກຸສົນເຫຼົ່ານີ້ຈົ່ງຍ້ອນກັບມາເປັນພະລະວະເດຊະປັດໄຈ ຄ້ຳຊູຄອບຄົວເຮືອນຊານລູກຫຼານຍາດມິດ ເໝິດສູ່ຜູ້ສູ່ຄົນ ໃຫ້ມີແຕ່ຄວາມສຸກກາຍສຸກໃຈ ໄປດີມາດີ ຊື້ດີຂາຍດີ ຈະເລີນງອກງາມໄພບູນດ້ວຍອາຍຸ ວັນນະ ສຸຂະ ພະລະ ປະນິພານ ປະນິພານ ເມືອສານສົມບັດ ແລະ ຂໍໃຫ້ພວກທ່ານທັງຫຼາຍຈົ່ງຈະເລີນໄປດ້ວຍພອນໄຊເຈັດປະການ ດັ່ງຈະກ່າວຕໍ່ໄປວ່າ ມາທະໂຍ ມາວາໂຍ ຕິຫັງ ມາຈະໂກ ສິຕິປັດສະໂວ ຍະຖາ.